ເປັນພື້ນຕ່ຳແດ່ ບາດນີ້ບ່າວຊຽງກໍເລີຍຄວາມຄິດເຫັນວ່າຢາກເທພື້ນໃຫ້ທາງນ້ອງເພິ່ນ ພີ່ນ້ອງເອີຍ. ຈຸດນີ້ແຫຼະ ຍັງຄິດວ່າ ເອົາ ດຽວບ່າວຊຽງຊິວາດຮູບໃຫ້ເບິ່ງ ພີ່ນ້ອງ ຈັກສອບ ສອງສອບນີ້ພໍດີແລ້ວນີ້ ນີ້ປະມານນີ້ ຍັງບໍ່ທັນໄດ້ແຂງລະວ່າເນາະ. ໂອ້ຍ ດຽວເອົາມາໄວ້ພຸ້ນກ່ອນ. ດຽວໄປຫາອັນ ເປັນຈັ່ງໃດເນາະ ຄືງຽບມາສະໝ້ອຍສະໝີຢູ່ແທ້ນີ້. ສົງໄສໄປຫາຢູ່ຫາກິນ ເຮັດວຽກເຮັດງານແລ້ວນີ້ເນາະ. ເອົາ ພີ່ນ້ອງເນາະ ຖືວ່ານານແລ້ວ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຢ້ຽມຢາມ ສຳລັບທາງນ້ອງອອນ ແມ່ລູກສີ່ເນາະ ພີ່ນ້ອງເນາະ. ຕັ້ງແຕ່ມອບອາຫານການກິນແນວຢູ່ແນວຢາກມາໃຫ້ທາງລູກໆລາວເນາະ ພີ່ນ້ອງເນາະ ຈາກທາງແມ່ແກ້ວກັບທາງເອື້ອຍເຈນເນາະ ພີ່ນ້ອງເນາະ. ມາມື້ນີ້ຈຸດປະສົງຂອງທາງບ່າວຊຽງນີ້ກະນັ່ງຄິດຢູ່ໄດ໋ ພີ່ນ້ອງເອີຍ ຕັ້ງແຕ່ມື້ວານນີ້ຈົນຮອດມື້ນີ້ກະ ເພາະວ່າ ໜຶ່ງກໍຄືມີປູນ ພີ່ນ້ອງເອີຍ ປູນຢູ່ເຮືອນຂອງທາງອາເຈືອງນະ ເຫຼືອຢູ່ປະມານເກືອບສອງກະສອບ ຕັ້ງແຕ່ເທພື້ນພຸ້ນແຫຼະ ພີ່ນ້ອງ ເປັນປູນແດງຂອງທາງພະອາຈານເນາະ ທີ່ເທພື້ນໃຫ້ທາງອາເຈືອງ ແຕ່ມື້ນີ້ມັນເຫຼືອ ແລ້ວບັດນີ້ບໍ່ມີໝ່ອງລົງ ພີ່ນ້ອງເອີຍ ກໍເລີຍມື້ນີ້ຄິດໄດ້ເນາະ ມື້ວານນີ້ແດ່ ວ່າຊິ ພີ່ນ້ອງຊິເຫັນດີນຳຫຼືບໍ່ ອັນນີ້ກະຈັ່ງວ່າກັນໄດ້ນີ້ ພີ່ນ້ອງເນາະ. ເພາະວ່າຖ້າວ່າປະປູນໄວ້ຫັ້ນກະມັນບໍ່ໄດ້ໃຊ້ແລ້ວ ພີ່ນ້ອງ ມັນຊິແຂງ ມັນຊິຖິ້ມຊື່ໆ. ກະເລີຍມາຄິດເຫັນທາງຄອບຄົວຂອງທາງນ້ອງອອນ ຈຸດທີ່ເຮົາຈະຍົກຍ້າຍປູນພຸ້ນລະມາ ອັນນ່າ ເຮັດໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ. ເອົາ ດຽວພູດຄຸຍ ດຽວເບິ່ງນຳກັນເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ເພີ່ມເຕີມແດ່ກະນີ້ແຫຼະ ພີ່ນ້ອງເນາະ ຝາກພີ່ຝາກນ້ອງເຮົາ FC ຕິດຕາມນຳກັນ ແລ້ວກະວ່າເຫັນດີຄວາມຊອບນຳບໍ່ເນາະ ທີ່ທາງບ່າວຊຽງນີ້ຈະແບ່ງມາໃຫ້ທາງຄອບຄົວຂອງທາງນ້ອງອອນ ເພາະວ່າໂຕນັ້ນມັນບໍ່ໃຊ້ແຫຼະ ປະໄວ້ມັນກະດຽວມັນຊິເສຍຫາຍ ກະເລີຍນີ້ແຫຼະ ພີ່ນ້ອງ ໄປເບິ່ງນຳກັນເນາະ. ແຕ່ວ່າກ່ອນອື່ນກະດຽວຕ້ອງຂໍກຳລັງເສີມຈັກຄົນໜຶ່ງເນາະ ຫຼັກໆເລີຍກະທາງນ້ອງສອນ ພີ່ນ້ອງເອີຍ ຊິໃຫ້ທາງນ້ອງສອນມາເປັນຄູ່ມືຊ່ອຍ ເວລາເຮົາເຮັດວຽກເຮັດງານຫັ້ນນະ ພີ່ນ້ອງເນາະ. ໄປເນາະ ດຽວມາເບິ່ງນຳກັນ. ເອີຍເນາະ ລາວໄປໃສເກາະນີ້ນະ ສອນ? ໄປສວນນະ. ຮະ? ໄປສວນມັນກັນ. ເອີ ນ້ອງເພິ່ນບໍ່ຢູ່ຊ້ຳເນາະ. ຫາກ ບໍ່ເປັນຫຍັງເນາະ ເຮົາມາເບິ່ງໜ້າງານນຳກັນກ່ອນ. ໂອ້ ໃຜສະເຮັດແນວກິນນັ້ນ? ຫຶ? ຫຼານຂ້ອຍ. ຫຼານເຈົ້າບໍ່? ໂດຍ. ເອົາ ອີກອັນນ້ອງຄອນອີກຜູ້ໃຫຍ່ໄດ້ສະ ໄປໃສຊະ? ໄປຫາໜໍ່ໄມ້. ໄປຫາໜໍ່ໄມ້ບໍ່ນັ້ນກະ? ໂດຍ. ມື້ນີ້ຢູ່ແຕ່ນ້ອງຫຍັງເກາະ? ນ້ອງຕໍ ນ້ອງຄອນ ນ້ອງຕອນ. ມາພີ້ລູກ ມາພີ້ກ່ອນ ມາພີ້ກ່ອນເຈົ້ານະ. ເຮັດກິນຫຍັງລູກ? ນີ້ໆ ມາຢືນຢູ່ນີ້ ນີ້ໆ ຢືນ ສະບາຍດີປ້າລຸງກ່ອນ. ສະບາຍດີ. ເຮັດກິນຫຍັງເກາະ? ເຈົ້າເຮັດກິນຫຍັງຢູ່ໃນຫັ້ນນະ? ຕາຈັດເຫຣອ? ໄດ້ຫຍັງກິນ? ບໍ່ ຕາຈັດເຫຣອ? ບໍ່ ໄດ້ເຮັດຫຍັງເກາະນາງສອນ? ມັນຕາຈັດບັດເຫຣອ? ຕົ້ມໝີ່. ຕົ້ມໝີ່. ໂອ້ ນ້ອງເພິ່ນກໍນອນຢູ່ອູ່ພຸ້ນ ພີ່ນ້ອງເອີຍ. ນະ ຜູ້ເອື້ອຍຜູ້ໃຫຍ່ໄປຫາໜໍ່ໄມ້ ແລ້ວແມ່ເຈົ້າໄປໃສແມ່ນະ? ແມ່ກໍໄປເຮັດວຽກຄືກັນບໍ່? ຮະ ບໍ່ລູກ? ບໍ່. ຮະ? ເປຍປະຈຸລະ. ຮະ? ໄປຮັບຈ້າງບໍ່? ໄປໃສ? ວິລະ ຕະດັງວີລ. ຈັກໄປໃສ ໄປເຮືອນນ້າບ່າວຫຍັງ. ບໍ່ໄດ້ໄປເຮັດວຽກບໍ່? ແບບຄົນຕາຍເດ້. ອໍ ຄົນເສຍ. ໄປຊ່ອຍງານເຂົາເຈົ້າບໍ່? ໂດຍ. ເອີ ຢູ່ໃນບ້ານນີ້ບໍ່? ຢູ່ໃສນະ? ບ້ານໃດ? ຢູ່ບ້ານອື່ນ ຈັກບ້ານຫຍັງ. ໄປບ້ານອື່ນບໍ່? ເອົາ ສະ ມີແຕ່ວ່າເຮົາດຽວພູດຄຸຍນຳກັນຊະເນາະ ສອນເນາະ. ໂດຍ. ເອົາ ມາພີ້ ພີ່ນ້ອງເອີຍ ນີ້ລະ ນີ້ ຈຸດນີ້ແຫຼະ ຈຸດທີ່ວ່າ ນີ້ ມັນເປັນພື້ນຕ່ຳແດ່ ບາດນີ້ບໍ່ຊຽງກໍເລີຍຄວາມຄິດເຫັນວ່າຢາກເທພື້ນໃຫ້ທາງນ້ອງເພິ່ນ ພີ່ນ້ອງເອີຍ. ຈຸດນີ້ແຫຼະ ປູນກໍຊິເຫຼືອຢູ່ປະມານສອບເຄິ່ງພຸ້ນແຫຼະເນາະ ຊິວ່າກໍປະມານເກືອບສອງສອບ ພີ່ນ້ອງ ປູນແດງ. ນີ້ ເຮົາຮື້ໂຕນີ້ອອກໄປ ເອົາປະມານນີ້ເນາະ ສອນເນາະ. ໂດຍ. ນີ້ຄິດວ່າ ເອົາ ດຽວບໍ່ຊຽງຊິວາດຮູບໃຫ້ເບິ່ງ ພີ່ນ້ອງ ຈັກສອບ ສອງສອບນີ້ພໍດີແລ້ວນີ້ ນີ້ປະມານນີ້ ປະມານນີ້ນະ ພີ່ນ້ອງ. ນີ້ເອົາສ່ຳນີ້ກໍພໍນີ້. ໂດຍ. ພໍໄດ້ລ້າງຖ້ວຍນະ ພີ່ນ້ອງ ຫຼືວ່າຫຍັບມາຂຶ້ນມານີ້ກໍໄດ້ ປະມານນີ້ກໍໄດ້ ເອົາຕີບົງປະມານໃຫ້ມັນອັນນີ້ແດ່ຈັກໜ້ອຍ. ນີ້ເຮົາເນັ້ນຂອບມາພີ້ກໍໄດ້ ຫຼືວ່າຈັ່ງໃດກໍນີ້ແຫຼະ ພີ່ນ້ອງ ເພາະວ່າມັນຈະດີນະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກພີ່ຝາກນ້ອງອອກຄວາມຄິດເຫັນນຳ ພີ່ນ້ອງເອີຍ. ເຫັນດີນຳບໍ່ ຫຼືວ່າບໍ່ເຫັນຈັ່ງໃດກະນີ້ແຫຼະ ພີ່ນ້ອງເອີຍເນາະ. ຄອບຄົວລາວນີ້ມີແຕ່ຜູ້ຍິງ ພີ່ນ້ອງເອີຍ ລູກສາວກໍເລີ່ມໃຫຍ່. ທາງພີ່ນ້ອງປ້າລຸງ FC ກໍວ່າ ໂອ້ຍ ຢາກໃຫ້ທາງນ້ອງເພິ່ນມີຫ້ອງນ້ຳວ່າຊັ້ນ ພີ່ນ້ອງເອີຍ ຫ້ອງນ້ຳໃຊ້ ກະເພາະເລື່ອງງົບໂລດແຫຼະ ພີ່ນ້ອງເນາະ. ແຕ່ວ່າເປັນໄມ້ເສັ້ນໄມ້ຫຍັງຢູ່ເຮືອນລາວນີ້ກໍພໍມີຢູ່ ຢູ່ໃຕ້ຕາລ່າງນີ້ເຫຼືອຫຼາຍຢູ່. ຖ້າວ່າເສັ້ນຫ້ອງນ້ຳນີ້ກໍເປັນພວກໄມ້ເສັ້ນນີ້ບໍ່ຍາກດອກ ພີ່ນ້ອງ ໜ້າຈະຄົບ ເພາະວ່າຢູ່ເຮືອນຂອງທາງອາເຈືອງນີ້ກໍມີຢູ່ຫ້າເສັ້ນ. ເພາະວ່າທາງອາຈານວ່າ ຖ້າວ່າຄອບຄົວທາງນ້ອງອອນເນາະ ຫຼືວ່າມີການປຸກສ້າງເລື່ອງຫ້ອງນ້ຳຫ້ອງໃນ ກໍສາມາດເອົາໂຕນັ້ນຍົກຍ້າຍມາພີ້ເລີຍ. ບໍ່ຊຽງກໍໃຫ້ທາງອາເຈືອງເກັບໄວ້ດູແລຢູ່. ນີ້ກໍໄມ້ນີ້ຍັງເຈັດເສັ້ນຢູ່. ອັນນີ້ກໍໄມ້ເຫຼືອຈາກເຮັດເຮືອນໄດ໋ນີ້ເນາະ. ໂດຍ. ໂອ້ ໄມ້ເຈັດເສັ້ນ ໄມ້ໂຕນັ້ນ ປ້າ ມີແຕ່ໄມ້ແບບດີໆແລ້ວນະ ພີ່ນ້ອງ. ຄັນເຮັດຫ້ອງນ້ຳກໍເປັນຊຸດໄມ້ນີ້ບໍ່ໄດ້ຊື້ ຊິຊື້ແຕ່ພວກປູນ ພວກອັນນີ້ ຄ່າຊອກຄ່າສ້າງ ດິນຫອກດິນແຮ່ນັ້ນແຫຼະ ເອົາໄວ້ແຈວໃນພຸ້ນແຫຼະ ພີ່ນ້ອງເອີຍ. ເອົາ ອັນນີ້ກະຈັ່ງວ່າກັນເນາະ ເຮົາກະເລົ່າເລື່ອງລາວຕາມພີ່ນ້ອງ FC ປ້າລຸງຖາມມາ ພີ່ນ້ອງເອີຍ. ມີແຕ່ເຮົາຊິໂຕນີ້ແຫຼະ ພີ່ນ້ອງເອີຍ. ໄປ ດຽວຍ່າງໄປເບິ່ງທາງອັນເຮືອນອາເຈືອງກ່ອນ ພີ່ນ້ອງ ໄປເບິ່ງປູນກ່ອນ ແລ້ວກະຊິຍູ້ມາໄວ້ເລີຍ ຍູ້ມາໄວ້ເລີຍກໍໄດ້ ເພາະວ່າປູນນັ້ນບໍ່ຊຽງຄຸຍກັບທາງອາເຈືອງແລ້ວ ບໍ່ມີໝ່ອງລົງແຫຼະ ນັ້ນກໍຊິເອົາມາໃສ່ໂຕນີ້ແຫຼະ ພີ່ນ້ອງ. ແບ່ງກັນໄປເນາະ. ໂອເຄ ມາ ດຽວສະບາຍດີທາງໜຸ່ມໂສດເຮົາກ່ອນ. ສະບາຍດີ ສະບາຍດີ. ເປັນຈັ່ງໃດ ກິນແລ້ວເຂົ້າ? ກິນແລ້ວ. ໄດ້ຫຍັງກິນ? ກິນຈ້ຳເອັນ. ຈ້ຳເອັນ. ໂດຍ. ຈ້ຳເອັນ ອັນຊື້ມາບໍ່? ໂດຍ. ເປັນຈັ່ງໃດສາວຽກຮົ້ວສວນ ທາງສວນມັນແລ້ວແຫຼະ? ແລ້ວແລ້ວ. ຫຶ? ແລ້ວແລ້ວ. ຮຽບຮ້ອຍແລ້ວ. ໂດຍ. ໂອ້ ໂອເຄເລີຍຊະນີ້ເນາະ. ເອົາ ແລ້ວອ້າຍກໍຢາກປຶກສາທາງເຈົ້ານຳແດ່ແຫຼະ ວ່າຢາກເຫັນດີນຳຢູ່ບໍ່ໂຕນີ້ນີ້? ໂດຍ. ເພາະວ່າຖ້າມັນສູງແລ້ວກໍລ້າງຖ້ວຍລ້າງບ່ວງ ມັນກະພື້ນຖານຄະແນນມັນບໍ່ປຽກແບບນີ້ເນາະ. ໂດຍ. ເພາະລາວອາບນ້ຳອາບໃນຢູ່ນີ້ກໍຄະແນນ ພີ່ນ້ອງເອີຍ ມັນສູງແດ່ນະ. ບໍ່ກວ້າງບໍ່ໃຫຍ່ປານໃດ ກໍປະມານຈັກແມັດ 50 ເນາະ. ໂດຍ. ກວ້າງແມັດ 50 2 ແມັດ ປະມານນີ້ນະ ພີ່ນ້ອງ. ແຕ່ວ່າແຮ່ຊາຍນີ້ບໍ່ມີ. ໂດຍ. ຊິມີແຕ່ປູນ ປະມານນີ້ແຫຼະ ພີ່ນ້ອງ. ຄັນວ່າຊື້ກໍຊື້ເອົາເປັນກະສອບ ປະມານຈັກ ໂດຍ ສອງກະສອບໃສ່ລົດແກ່ມາ ມັນຈະງ່າຍນະ. ເຮົາມາເທ ເຮົາປະສົມຢູ່ນີ້ເລີຍ ແລ້ວກໍຕີແບບໄມ້ໃສ່ ໄມ້ແບບກໍມີດອກຢູ່ເຮືອນລາວ. ເຮັດບໍ່ຍາກດອກ ພີ່ນ້ອງ ປະມານເຄິ່ງຊົ່ວໂມງກໍແລ້ວນີ້ນະ. ໂດຍ. ໄດ້ຢູ່ດອກ. ທາງນ້ອງສອນກໍພໍດີແລ້ວ ອັນນັ້ນຢູ່ດອກເນາະ. ດຽວອ້າຍຫານຳເດີ ສະເດີ. ໂດຍ. ເບິ່ງນຳກັນໂຕນີ້ແຫຼະ ພີ່ນ້ອງເອີຍ ເພາະວ່າທັງເດັກນ້ອຍແດ່ ກັບລົງມາກໍເຮົາຢ້ານເສຍປູນຫັ້ນແຫຼະ ມັນສອບໜຶ່ງກໍເກືອບແສນເດ້ເນາະ. ໂດຍ. ອ້ອຍ ຖາມມື້ນັ້ນ 95,000 ນີ້ເດ້ ປູນແດງ. ຍັງເຫຼືອແຕ່ 5,000 ກີບ. 5,000 ກີບນີ້ແມ່ນສອບລະແສນແຫຼະ ພີ່ນ້ອງເອີຍ ປູນແດງນະ. ເດີ ໂອ້ຍ ແພງຊ່ວງນີ້. ພໍ ວ່າປູນກໍແພງຊ່ວງນີ້ເນາະ. ເອີ ມັນແພງ ມັນມີແຕ່ແນວແພງ ອັນວ່າປຸກສ້າງບ້ານເຮືອນຊານ ຫຼືວ່າແນວນີ້ຕ້ອງອົດທົນແດ່ຈັກໜ້ອຍແຫຼະ. ໄປເນາະ ໄປເຮືອນທາງອາເຈືອງກ່ອນ ໄປເບິ່ງ ໂດຍ ພະລັກກ່ອນພີ່ນ້ອງ. ທາງອາເຈືອງນີ້ຢ້ານບໍ່ຢູ່ຄືເກົ່າດອກເນາະ ເພິ່ນໄປນຳເຂົ້າ. ຂ້ອຍຕັດກ້ວຍມື້ນີ້ໄດ້ຈັກ 40-50 ພັນ. ຕັດກ້ວຍບໍ່? ໂດຍ. ໂອ້ ເປັນໂລບໍ່ຂາຍ ຫຼືວ່າເປັນເຄືອ? ຂາຍໂລ. ຂາຍເປັນໂລ. ໂລ 1,500. ໂອ້ ຖືກແທ້ນີ້ເນາະ. ຕາຍ ພີ່ນ້ອງ ເຄືອໜຶ່ງມັນຊິໄດ້ຈັກໂລອັນນີ້? ກໍບໍ່ຮູ້ຄືກັນ. ຈັກໂລ? ເທື່ອກໍ 10 ປາຍເຄືອກໍໄດ້ 100 ໂລ ກໍໄດ້ 150,000 ເທົ່ານັ້ນ. ແຕ່ວ່າມື້ນີ້ໄດ້ຈັກໂລຊະ ເຈົ້າຂາຍກ້ວຍ? ໄດ້ 89 ໂລ. 89 ໂລ. ໂດຍ. ເປັນເງິນໄດ້ເທົ່າໃດ? ປະມານ 120,000 ນີ້ແຫຼະ. 120,000 130,000. ໂອ້ ຖືກເນາະ. ໂດຍ. ຖືກແຮງພີ່ນ້ອງເອີຍ. 130,000 ຫວາ? ແລ້ວເຂົາເຈົ້າສີດຫຍ້າພຸ້ນນະ ເຫຼືອງຕາຍເບິດແລ້ວບາດນີ້. ໂອ້ ຄິວແລ້ວເນາະ. ໃຜຊິເຂົ້າ ເຂົາສີດຫຍ້ານີ້ເປັນລົມແລ້ວ. ໃສ ຍ່າງມາເບິ່ງເຈົ້າຂອງເຮືອນກ່ອນ ເຮັດຫຍັງເດ້ນີ້? ຮັລໂຫຼ ໃຜມາຫານີ້? ນີ້ ໃຜມາຫາ? ຄຳເຂົ້າຄາປາກກິໂລເລີຍບາດນີ້ນະ. ເອີຍ ເອົາ ໄດ້ຫຍັງກິນລະນະ? ກິນປາກະປ໋ອງ. ໂອ້ ປາກະປ໋ອງ. ປາກະປ໋ອງນັ້ນອ້າຍເອົາໃຫ້ຫັ້ນບໍ່? ເອີ ເອົາ ສະບາຍດີເນາະ. ໂດຍໆ ເອົາ ໃຫ້ອີກເລີຍທາງນັ້ນກະ ໂພດແຫຼະນີ້ເນາະ. ວ້າວ ກິນເຂົ້າເນາະ ບວຍໆເລີຍ. ແອມ ແອມບໍ່? ແອມຫຼາຍ. ເອົາ ສາວສອນ ເອົາ ຈັບນີ້ອັນ. ເອົາ ທາງອາເຈືອງນີ້ບໍ່ຢູ່ອີກຊະບໍ່ເນາະ? ຢູ່ເຮືອນແມ່ຍ່າ. ຮະ? ຢູ່ເຮືອນແມ່ຍ່າ. ເອົາ ລາວບໍ່ໄດ້ໄປບໍ່ມື້ນີ້ນະ? ໄປເອົາປີໃສ່ຂັນນ້ຳ. ຈັກແມ່ນເວົ້າຫຍັງ ເວົ້າຈັບດີນະ ບໍ່ໄດ້. ລາວໄປເອົາປີ. ໄປເອົາປີ. ໂດຍ ຫາງມືເອົາປີລະ. ໄປເອົາປີ ເອົາປີ ກ້ວຍ ເອົາປີກ້ວຍມາຂາຍບໍ່? ໂດຍ. ເອີ ຄືຂ້ອຍມື້ເຊົ້ານັ້ນເດ້ ໄປເອົາປີແລ້ວ ຂາຍກ້ວຍ. ກໍເລີຍອັນບໍ່ໄດ້ໄປສັກນ້ຳເຂົ້າມື້ນີ້ເນາະ. ໂດຍ. ເອີ ເຮັດຈັ່ງໃດຊະນີ້ເນາະ ພໍດີແລ້ວຊະ. ແຕ່ວ່າຫາກ ແຕ່ວ່າເຮົາຄຸຍກັນກ່ອນແລ້ວເນາະ ພໍດີວ່າອັນ ອ້າຍວ່າຊິມາເອົາປູນຢູ່ນີ້ ປູນນະມັນແຂງຢູ່ນີ້ນະ ເພາະວ່າມັນບໍ່ມີໝ່ອງລົງ. ເຈົ້າວ່າແຂງບໍ່ລະບໍ່ຈັກ? ຈັກແລ້ວບໍ່. ຫັ້ນ ເຫັນບໍ່? ຍັງບໍ່ໄດ້ເບິ່ງ. ເອີ ບໍ່ໄດ້ເບິ່ງເລີຍ. ເອີ ອ້າຍວ່າຊິເອົາປູນຢູ່ນີ້ແຫຼະ ຊິເອົາເມືອເທໝ່ອງລ້າງຖ້ວຍໃຫ້ທາງອັນນ້ອງສອນ ເອີຍ ແມ່ນ ເຮືອນອັນນ່ານ້ອງອອນ ເພາະວ່າຢູ່ໝ່ອງເຮືອນລາວນະ ມັນບໍ່ມີລ້າງຖ້ວຍນ້ອງຫຍັງນະ ມັນເປື້ອນ. ແຕ່ວ່າແຮ່ຊາຍບໍ່ມີແລ້ວ ແຕ່ວ່າອາດຊິຄົ້ນຄວ້າເບິ່ງອີກເທື່ອໜຶ່ງ. ແຕ່ວ່າຢາກເຮັດຫັ້ນນະ ຢາກຊ່ອຍກັນເນາະ. ມາ ມາ ມືນະ ໃສ່ເກີບງາມບໍ່ ໃສ່ມື້ເຊົ້ານີ້ບໍ່? ຮະ ແອມຢູ່ບໍ່? ແອມແຊບ ກິນເຂົ້າກັບ ອ້າວ ເຂົາຈັບພະລັກ ກິນເຂົ້າກັບປອງປາ ເຂົາຈັບພະລັກ. ຮຶບ ຄົນດື້ ຄົນດື້ ຄົນມຶນ ເພິ່ນຮ້ອງວ່າຄົນສະຫຼາດ ເພິ່ນເວົ້ານະ ແມ່ນບໍ່ນີ້? ຮະ ເອົາບໍ່ໄລ່ຂ້າມແຕ່ຮົ້ວບໍ່? ຈັກໜ້ອຍກໍປີນຕາໜ່າງນີ້ໄດ້ຈັກໜ້ອຍນີ້ ຍັງເປັນຄິງຄອງໄດ້ຈັກໜ້ອຍນີ້ ບໍ່ ເນາະ. ເອີ ເວົ້າແລ້ວເບິ່ງໜ້າ ໂອ້ຍ ເອົາ ຢືນກິນເຂົ້າ ໝ່ຳ ເອົາ. ເບິ່ງນ້ອງສອນພີ່ນ້ອງເອີຍ. ເອີ ເອົາແຫຼະເນາະ ມື້ນີ້ທາງອາເຈືອງບໍ່ໄດ້ໄປເຮັດວຽກມື້ນີ້ເນາະ. ເອີ ເອົາ ສາພັງເບິ່ງ ຄັນວ່ານັ້ນກະອາດຊິເຂົ້າມາໃໝ່ອີກເທື່ອໜຶ່ງ. ແຕ່ວ່າອາດຊິເອົາມາເບິ່ງແລ້ວຊິເອົາປູນໄປເລີຍເດີ. ລໍ້ນີ້ຢືມກ່ອນເດີ. ຊິເອົາມາໄວ້ຢູ່ເຮືອນທາງ ນ້ອງອອນພຸ້ນແຫຼະ ຈັ່ງວ່າກັນພີ່ນ້ອງ ມັນຈັ່ງບໍ່ເສຍທ່ຽວ. ໄປ ສອນເຮົາກິນເຂົ້າຕໍ່ເນາະ ທາງນັ້ນກະ ເດ້. ມີຢູ່ສອງກະສອບ ໄດ້ຢູ່ດອກ ສອງກະສອບນີ້ເທ ຫຼາຍເຕີບຢູ່ດອກເນາະ. ວ່າທັງເຮືອນອາເຈືອງນີ້ບໍ່ມີໝ່ອງລົງແລ້ວພີ່ນ້ອງ ຄັນວ່າລົງມັນກະພໍກ້ຳກຶ່ງ ເພາະມັນກະເທີນ ເພາະວ່າແຮ່ຊາຍກະບໍ່ມີ ກັບຄືວ່າແຫຼະ ໜຶ່ງມາເຮົາກະຢາກອັນນີ້ແດ່ ຢ້ານມັນແຂງ ແລ້ວກະກັບຢາກແບ່ງໄປໃຫ້ທາງຄອບຄົວອື່ນແດ່ ເພາະວ່າຢູ່ເຮືອນລາວກະມີເດັກນ້ອຍຫຼາຍ ໝ່ອງລ້າງຖ້ວຍລ້າງບ່ວງໃຫ້ມັນສະອາດສະອ້ານແດ່ ຢ່າງໜ້ອຍກະມັນເປັນປູນແບບຊີ້ຊະນະພີ່ນ້ອງ. ໃຊ້ເຮົາຄົນກ້າມໄດ້ບາດນີ້ ເພິ່ງພາຄົນກ້າມໄດ້ ຄືວ່າເຈົ້າຫຍໍ້. ສະບາຍດີ ສະບາຍດີ. ໂດຍ ໂດຍ ເອົາ ໃສ່ເຈືອງ ໃສ່ມັນ ຍັງອັນນັ້ນບໍ່ ບໍ່ໄດ້ແຂງບໍ່? ຍັງ. ເອົາໂຕນັ້ນເອົາອອກມາກ່ອນຮະ ສອນ ເອົາໂຕມັນບໍ່ແຕກຮະ. ໂຕນີ້ເຂົາເຈົ້າເຈາະອັນວ່າໃສ່ຫຼັກໄຟຟ້າຫັ້ນ ອັນຕອນນັ້ນນະ. ໂອ້ຍ ຮ້ອນແທ້ນີ້ ແຮ່ບໍ່ນັ້ນນະ ປູນຄືກັນບໍ່? ຊາຍ. ໄປໂລດ ຫຍັບອອກມາ ຫຍັບອອກມາ ເຈົ້າຊ່ອຍເພິ່ນບໍ່ໄດ້ດອກ ໄປ ມັນຊິຄ່ຳ. ນີ້ເອົາ ມັນແມ່ ຈັບພະລັກ. ໂອ້ຍ ບາດນີ້ ມາຈັບຊອຍຄືນີ້ ຈັບ ເອົາ ຈັບຊອຍ ເອົາ ຍົກ ຍົກຂຶ້ນ. ໂອ້ຍ ຮ້ອນ ຮ້ອນ ຮ້ອນ. ມັນຮ້ອນແດດ ໄປ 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 ອອກມາກ່ອນ ໄປ ຢູ່ຮົ່ມໄປ. ນີ້ເອົາລົດເກັງນີ້ເອົາ ລໍ້ນີ້ເດີ ເອົາລົດນີ້ໄປຍົກລໍ້ກ່ອນ ເອົາໃຫ້ລາວແດ່ກ່ອນ ໄປ ຂີ່ ຂີ່ແມ່ ຂີ່ແມ່ ໄປ. ເອົາ ຄຶງເອົາເດີ ຢຽບເບກເດ້ ເບກບໍ່ຢູ່ນັ້ນລົ້ມໄດ໋. ຍັງບໍ່ທັນໄດ້ແຂງລະວ່າເນາະ. ໂອ້ຍ ຊ່າງເປັນແທ້ ເຈັບບໍ່? ບໍ່. ໄປ ຈັ່ງເອົາມາພຸດ. ນີ້ກະເປົາໂຕນະ ເອົາມາປົກໂລດ ໄດ້ບໍ່? ເປົາໂຕໃດ? ຊາຍບໍ່? ຊາຍ ຢ່າແຫຼະ. ໄປ ເອົາ ຊິຢູ່ໄດ້ບໍ່? ເຮັດລຽງໄວ້ຊັ້ນແລ້ວໄດ້ຢູ່ດອກ. ໂອເຄ ໄປ ດຽວເມືອໄວ້ພຸ້ນລະ ຫາແນວປົກກ່ອນພີ່ນ້ອງເອີຍ. 80 ໂລໄດ້ນີ້ນະ. 50 60 70 ປະມານ 70 80 ໂລ. ເອົາ ໄປ ດຽວລຸງມາດິນໃໝ່ເດີ. ໂອເຄເດີນ້ອງຮັງເດີ. ເອົາ ໄປ ໄປພີ່ນ້ອງເອີຍ. ໂອ້ ຮ້ອນແຮງ. ດຽວເອົາມາໄວ້ພຸ້ນກ່ອນ. ດຽວໄປຫາອັນປະກອບສ່ວນກ່ອນພີ່ນ້ອງເອີຍ ຫາແຮ່ຊາຍມາກ່ອນ. ທາງເຈົ້າຂອງເຮືອນລະກະບໍ່ຢູ່ເນາະ ແຕ່ວ່າບໍ່ເປັນຫຍັງພີ່ນ້ອງ ເຮົາເຮັດໃຫ້ເພິ່ນດີເບິດແຫຼະ. ເອົາ ໂອ້ຍ ໜັກວ່ະ. ເຊົາເມື່ອຍກ່ອນ ເຊົາເມື່ອຍກ່ອນ ເມື່ອຍໜັກຍັງ ມັນຮ້ອນແດ່ແດ່ເນາະ. ກຳຮ້ອນແດ່. ແປັບດຽວ ເຫຼືອຍ່ອຍປົກໆເລີຍ. ໄປ ດຽວຫາໝ່ອງໄວ້ກ່ອນ ຊ້ອນເຮົາ ເອົາໄວ້ທີ່ໝ່ອງຮົ່ມກ່ອນໄດ໋ ດຽວຝົນຕົກ. ທີ່ເປັນຫຍັງເຮົາ ດີເດີ ເອົາມາໃຕ້ຕາລ່າງພີ້ລະ ດີສຸດ ປານນີ້ແຫຼະ. ເພິ່ນຫາແນວມາຮອງກ່ອນເດີເນາະ. ໃຫ້ຕັງຂາດລາວບໍ່ມີບໍ່ເນາະ. ເອົາ ນັ້ນລະ ຈັກສອງອັນແທ້ບໍ່? ໄວ້ນີ້ເລີຍບໍ່? ເອົາຊະເນາະ ດີລະ ກາງເລີຍ ກັນໄວ້ຝົນຕົກ. ແຕ່ວ່ານີ້ຫ້າມເດ້ ເດັກນ້ອຍຫ້າມຫຼິ້ນເດ້ ມັນກັດເດ້. ເຕັງລົດໄປຍັງສອນ ໄດ້ບໍ່? ຢ່າລະ ແມ່ນແບບນັ້ນ ໄດ້ຢູ່ເນາະ. ໄດ້ຢູ່ ຫາແນວອັນ ເດັກນ້ອຍຂຶ້ນຢຽບລົ້ມທັບຕີນ. ອັນວ່າເຮົາໝູ່ນັ້ນບໍ່ມີພະຍາງບໍ່? ບໍ່ມີ. ດຽວລໍເຈືອງນີ້ ຍູ້ໄປໄວ້ຫ້ອງຄົວພຸ້ນກໍໄດ້. ໂດຍ ເອົາໄວ້ພຸ້ນກໍໄດ້ ດຽວຈັ່ງເມືອສົ່ງລາວ. ເອົາໄວ້ຮົ່ມຫັ້ນແຫຼະ ແລ້ວຈັ່ງເອົາເມືອ ລອງ ຄັນວ່າທາງນ້ອງອອນມາກໍ ຄັນວ່າເຈົ້າເຫັນກໍບອກລາວ ແຈ້ງລາວເພີ່ມເຕີມນຳແດ່ເດີ ຖ້າເທື່ອອ້າຍບໍ່ຢູ່ເດີ. ໂດຍ ໂດຍ ເພາະວ່າອັນທາງບໍ່ຊຽງວ່າຊິມາເທໃຫ້ເຈົ້າໂຕນີ້. ໂດຍ ລາວກໍບາງເທື່ອອາດຈະໄດ້ນັດໃຫ້ລາວຢູ່ເບິ່ງນຳແດ່ຫັ້ນນະ. ໂດຍ ໄປລ້າງມືກ່ອນ ທາງ ມາແລ້ວກະຈຸກຍາມາ. ບໍ່ມີໂອບໍ່? ບໍ່ມີ. ອ້າວເນາະ. ເອົາ ດຽວໄວ້ນີ້ກ່ອນພີ່ນ້ອງເອີຍ. ໄປຕັງຂາດກໍບໍ່ມີບໍ່ເນາະ? ໄປ ມີແຕ່ອັນເຈົ້າບອກທາງລູກຫຼານແດ່ເຈົ້າ ໄອ້ຊອດ. ໂດຍ ບອກວ່າຫ້າມເຂົາເຈົ້າ ຫ້າມມາຫຼິ້ນ. ໂດຍ ແລ້ວກໍຫ້າມເອົານ້ຳມາໃສ່. ໂດຍ ເດັກນ້ອຍບໍ່ຮູ້ຫຍັງເດ້. ຊິບອກຢູ່. ກ່ອນເຮົາ ບັດນີ້ເຮົາຊິໄປຫາທັງແຮ່ທັງຊາຍມາກ່ອນ. ແຮ່ກັບຊາຍນີ້ກໍຊິປະມານຈັກຢ່າງລະສອງຖົງເນາະ. ໂດຍ ຢ່າງລະສອງຖົງກໍພໍດີແລ້ວພີ່ນ້ອງ ສູງຂຶ້ນຈັກໜ້ອຍ ປະມານຈັກ 10 ເຊັນກໍຍັງດີນະ. ເຮັດກໍຊິບໍ່ປານໃດດອກເນາະ ເຄຍສະຖານທີ່ເຮົາຕົກສົມຢູ່ຫັ້ນເດີ ກວດ. ໂອ້ຍເນາະ ເອົາ ເຮັດຈັ່ງໃດພີ່ນ້ອງເອີຍ ອັນນີ້ກໍງົບປູນຈາກທາງອາຈານເນາະ. ໂດຍ ອາຈານເພິ່ນເຫຼືອຈາກເທພື້ນ ເອົາຊຽງສັ່ງມາຫັ້ນແຫຼະພີ່ນ້ອງ ເທພື້ນໃຫ້ທາງອາເຈືອງນະມັນເຫຼືອ ກໍເລີຍ ແຕ່ເພາະວ່າໜຶ່ງມາທາງອາຈານກໍເຄີຍຊ່ອຍເຄັກຂອງທາງນ້ອງອອນແດ່ເນາະ. ໂດຍ ໄດ້ພວກມາພີນຳພີ່ນ້ອງເອີຍ ຫ້ອງນ້ຳຫ້ອງໃນກໍເປັນໄປໄດ້ກໍຢູ່ແຈພຸ້ນລາວວ່ານະ. ເນາະ ສາອັນບອກທາງລູກຫຼານແມ່ສອນ ບອກລາວເດີ ໂດຍ ຫ້າມເອົານ້ຳ ຈະມັນເນາະ ຈະມັນສະໝອງເນາະ ຫ້າມມາຫຼິ້ນ ມັນຊິກັດເນາະ ບໍ່ຫຼິ້ນນະລູກເດີ ມັນສະໝອງເນາະ ຊ່ອຍເນາະ ມັນຊິກັດ ມັນຊິອັນນີ້ ຊ່າງບູງວດມັນຊ່ອຍ. ເອົາ ໂຕ ໄປ ບັດນີ້ພີ່ນ້ອງເນາະ ຈັ່ງໃດກໍຝາກພີ່ຝາກນ້ອງເຮົາ FC ເຮົາຕິດຕາມເບິ່ງນຳກັນ ວ່າເຫັນດີນຳບໍ່ພີ່ນ້ອງ ແຕ່ວ່າກໍຕາມບໍ່ຊຽງກໍໜ້າຈະບໍ່ມີບັນຫາເດີລະພີ່ນ້ອງເນາະ ເພາະວ່າເອົາໄວ້ພຸ້ນກໍຕັ້ງແຕ່ 2 ເດືອນແລ້ວພີ່ນ້ອງ ໄອ້ປູນໂຕນີ້ ມັນຊິແຂງແດ່ ມື້ນີ້ກໍເລີຍຄິດມື້ວານນີ້ ແລ້ວກໍມາມື້ນີ້ກໍເລີຍ ເອົາ ເຫັນທາງນ້ອງສອນຢູ່ ກໍເລີຍຫາທາງນ້ອງເພິ່ນມາ ຊິໄດ້ຊ່ອຍນະພີ່ນ້ອງເອີຍເນາະ. ດຽວຂາດແຕ່ຊາຍກັບແຮ່ບັດນີ້ພີ່ນ້ອງເອີຍ ຈັ່ງວ່າກັນເນາະ ຫາໂຕນີ້ມາອີກກ່ອນ ກໍຊິໄດ້ໃຫ້ທາງນ້ອງສອນອີກກຳລັງໜຶ່ງມາຊ່ອຍກັນ ທີ່ປະມານສີ່ຫຼ່ຽມ ພໍໃຫ້ລາວລ້າງຖ້ວຍລ້າງບ່ວງເນາະ. ໄປ ດຽວຈັ່ງໃດມີຄວາມຄືບໜ້າກໍຈັ່ງວ່າກັນ ມື້ນີ້ເຮົາເອົາມາໄວ້ນີ້ກ່ອນ ແຕ່ວ່າແຮ່ກັບຊາຍຄົບແລ້ວກໍແມ່ນພ້ອມລຸຍບາດນີ້ພີ່ນ້ອງເນາະ ບໍ່ແມ່ນມື້ນີ້ກໍມື້ອື່ນເນາະ ຖ້າເປັນໄປໄດ້ກໍຢູ່ໄດ້ເລັວຫັ້ນແຫຼະເນາະ ນ້ອງສອນເນາະ. ໂດຍ ໜ້າຊິເລາະລົງໄປເບິ່ງກ່ອນ ລົງເຊໂປນມາກ່ອນພີ່ນ້ອງເອີຍ ແຕ່ວ່ານັ້ນກໍເບິ່ງແຮ່ເບິ່ງຊາຍກ່ອນ ຈັ່ງວ່າກັນເນາະ. ໄປເນາະ ລາກ່ອນເດີພີ່ນ້ອງເດີ ຫາກິນເຂົ້າກິນນ້ຳກ່ອນພີ່ນ້ອງ ເຂົ້າເຊົ້າຍັງບໍ່ທັນໄດ້ກິນຢູ່ເນາະ. ເພາະວ່າມາແຕ່ບ້ານນ້ອງໃຈດີ ພ້ອມອື່ນເຂົາເຈົ້າກໍຊິຍໍເຮືອນ ແລ້ວກໍຊິໄປເບິ່ງນຳຢູ່ພີ່ນ້ອງ ຮອບເຊົ້າຫັ້ນແຫຼະ ກໍໄດ້ອອກມາ ແລ້ວກໍຍັງບໍ່ທັນກິນເຂົ້າຢູ່ ແລ້ວກໍໄດ້ເຂົ້າມາພີ້ກ່ອນເນາະ. ເອົາ ບໍ່ຊຽງກັບທາງນ້ອງສອນລາໄປກ່ອນ ບາຍບາຍເດີພີ່ນ້ອງເດີ ໂດຍ ສະບາຍດີເດີ ເບິດສູ່ຜູ້ທຸກຄົນເນາະ ໄປເນາະ.